ເອົາ ພີ່ນ້ອງເອີຍ ເປີດພາບມາກະຢູ່ບ້ານບ່າວຕູນ ພີ່ນ້ອງເນາະ. ວ້າໂທ້ ຍັງບໍ່ທັນໄດ້ໄປໃສເທື່ອພີ່ນ້ອງ ຍັງຢູ່ບ້ານຢູ່ເຮືອນຢູ່ຊານຢູ່ແຫຼະ. ນີ້ ມື້ນີ້ກະຍັງບໍ່ທັນໄດ້ໄປໃສເທື່ອພີ່ນ້ອງເດີ. ເປັນມື້ແລກ ກະສ່ຳວ່າມື້ແລກຫັ້ນແຫຼະ ມື້ແລກຂອງນ້ອງບອງມາຢູ່ເຮືອນບ່າວຕູນພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ສະບາຍດີເດີ ກຳລັງຕື່ນນອນບໍ່? ຮະ? ກຳລັງຕື່ນນອນບໍ່? ໂດຍ ສະບາຍດີເດີ. ຫາກະຕື່ນນອນບໍ່ນີ້? ບໍ່. ເອົາດີໆ. ບໍ່ໄດ້ນອນ. ນອນຫຼັບຢູ່ບໍ່ມື້ຄືນນີ້? ຮະ? ຫຼັບຢູ່. ຫຼັບ. ໂດຍ. ເຕີ ນ້ອງເພິ່ນຕື່ນມາປຸບ ປຸກບ່າວຕູນແຕ່ເຊົ້າເລີຍ. ຮູ້ບໍ່ ເວົ້າແນວໃດ? ລຸກ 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 ຢ່າເຮັດຕົວເອງແບບຄືໂສດເດ້ ຊິລຸກຍາມໃດກໍລຸກ ເພິ່ນວ່າ. ໂອ້ຍ ມັນກໍແມ່ນເດ້. ບໍ່ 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 ບໍ່. ແມ່ນ. ເມື່ອຍເດ້ ນອນພັກຜ່ອນເດ້ ເຮັດຈັ່ງໃດ? ເຮັດຫຍັງຄືເມື່ອຍ? ມັນກໍເມື່ອຍຫັ້ນແຫຼະ ເປັນຄົນເນາະ ຊິບໍ່ເມື່ອຍຈັ່ງໃດ? ຖືວ່າມື້ນີ້ພີ່ນ້ອງເນາະ ກໍຍັງບໍ່ທັນໄດ້ໄປໃສພີ່ນ້ອງ ເພາະວ່າຢູ່ເຮືອນບ່າວຕູນກໍມີການແກ່ຮີດແກ່ຄອງໃຫ້ມັນຖືກກ່ອນ ປະມານນັ້ນ. ຖ້າຊິປຽບທຽບກໍຊິເວົ້າງ່າຍໆ ກັບສ່ຳກັບລ້າງຖ້ວຍລ້າງບ່ວງໃຫ້ສະອາດສະອ້າງກ່ອນ. ບັດນັ້ນຈຶ່ງເຮົາສາມາດໃຫ້ຜູ້ອື່ນໃຊ້ຖ້ວຍໃບນັ້ນໄດ້. ອັນນີ້ຄືກັນ ເຮົາກໍລ້າງເຮືອນລ້າງຊານ ລ້າງຮີດລ້າງຄອງໃຫ້ສະອາດໃຫ້ສະອ້າງ. ແລ້ວກໍມື້ນີ້ນີ້ ແລ້ວກໍມື້ນີ້ນີ້ ບ່າວຕູນໄດ້ມັດມ້ຽນທີ່ນອນ ພີ່ນ້ອງເອີຍ. ບ່າວຕູນມັດມ້ຽນທີ່ນອນພີ່ນ້ອງເອີຍ ເພາະວ່າບໍ່ມີໝ່ອງນອນເດ້. ຄັນບໍ່ມັດມ້ຽນນີ້ ບ່າວຕູນກັບນ້ອງບອງບໍ່ມີໝ່ອງນອນເດີ. ແຕ່ວ່າກໍຍັງຢູ່ບ່ອນເກົ່າຢູ່. ໄປ ພາໄປເບິ່ງທີ່ນອນພີ່ນ້ອງ ແລ້ວເປັນໜ້າຕາເປັນແບບໃດ. ຊິພາໄປເບິ່ງທີ່ນອນບ່າວຕູນແລ້ວກໍນ້ອງບອງ ໄປ. ເທັງ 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 ໂອ້ໂຫ ທີ່ນອນແບບນີ້ພີ່ນ້ອງ ໜ້ອຍດຽວ ປະມານແມັດປາຍທີ່ນອນ ສອງຄົນ ຕາຍແນວນີ້. ນີ້ ທີ່ນອນປະມານນີ້ພີ່ນ້ອງເອີຍ. ແບບນີ້ກະຢາກຖາມນ້ອງບອງວ່າ ເຫັນແລ້ວທີ່ນອນແບບນີ້ນີ້ ນ້ອງຄິດວ່າແນວໃດ? ນອນໄດ້ບໍ່? ໄດ້. ເອົາດີໆ ໄດ້ ເຫັນນະ ບໍ່ແຈ້ງນະ ນອນໄດ້ເນາະ. ໂດຍ. ຈັກໜ້ອຍນ້ອງວ່ານອນບໍ່ໄດ້ນີ້. ແປັບ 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 ເພາະວ່າອັນນັ້ນກ່ອນ. ໂອເຄພີ່ນ້ອງ ເມື່ອກີ້ນີ້ທາງເອື້ອຍເພິ່ນໂທມາ. ນີ້ແຫຼະບ່ອນນອນພີ່ນ້ອງ ບ່ອນນອນບ່າວຕູນນ້ອງບອງ ນອນຢູ່ນີ້ແຫຼະ. ຊິທຸກຊິຍາກກໍນອນແບບນີ້ແຫຼະ. ດຽວມີເງິນຈັ່ງຊື້ໃໝ່. ອັນນີ້ນີ້ແມ່ນຜ້າຫົ່ມ ຍັງບໍ່ທັນໄດ້ຊັກເທື່ອ. ດຽວວຽກງານແລ້ວຈຶ່ງຊັກ ແລ້ວກໍເອົາມາໄວ້ມາມ້ຽນ. ບາງເທື່ອກໍນ້ອງຊາຍເພິ່ນໃຊ້. ອັນນີ້ເຄື່ອງນ້ອງບອງ. ໂອ້ ມີຫຍັງແດ່ເຄື່ອງ? ມີຫຍັງ? ບໍ່ໄດ້ຖ່າຍ. ມີຫຍັງ? ເຄື່ອງໃຊ້ຫັ້ນແຫຼະ. ເຄື່ອງໃຊ້. ໂດຍ. ນີ້ ຢູ່ນີ້ມີຫຍັງແດ່ຢູ່ນີ້? ເບິ່ງ ເບິ່ງ ຈັບເບິ່ງ. ໂອ້ ນີ້ເຄື່ອງນ້ອງເພິ່ນພີ່ນ້ອງ. ກໍປະມານນີ້ພີ່ນ້ອງເນາະ. ເມື່ອຄືນນີ້ນ້ອງບອງນອນຢູ່ນີ້ພີ່ນ້ອງເອີຍ ນອນຢູ່ນີ້. ບ່າວຕູນກາງເຕັນນອນໃຫ້ເພິ່ນນອນ. ນີ້ ມີແຕ່ເອົາຕູ້ມາກັນໄວ້. ຖ້າມີເງິນ ບ່າວຕູນກໍຢາກຊື້ຕູ້ອີກໜ່ວຍໜຶ່ງ ເພື່ອມາກັນໄວ້ຢູ່ນີ້ ກັນໄວ້ ກໍເທົ່າກັບບ່ອນນອນເນາະ ບ່ອນນອນຫ້ອງໜຶ່ງເລີຍ. ຊື້ຕູ້ມາກັນໄວ້ຢູ່ນີ້ປຸບ ຮອດນີ້ ກໍເທົ່າກັບຫ້ອງນອນເນາະ ຫ້ອງນອນບ່ອນໜຶ່ງເລີຍ. ແຕ່ວ່າຍັງບໍ່ທັນມີເງິນເທື່ອ ກໍນອນຈັ່ງຊີ້ກ່ອນໄປກ່ອນກໍໄດ້. ຖ້າມີອີກກໍຊິຊື້ປູໂຕງາມໆເລີຍ ນິ້ມໆ. ອັນນີ້ກໍຕັ້ງແຕ່ສະໄໝພຸ້ນແຫຼະ ເດັກນ້ອຍ ບ່າວຕູນ ຜ້າຫົ່ມອັນນີ້ໄປພຸ້ນ ຜ້າຫົ່ມທີ່ເອົາມາຕັ້ງແຕ່ສະໄໝຮຽນຢູ່ນະຄອນຫຼວງພຸ້ນແຫຼະ ຜ້າຫົ່ມອັນນີ້ນີ້. ອັນນີ້ຜ້າຫົ່ມ ຜູ້ໃດໄດ້ຈື່ຜ້າຫົ່ມບ່າວຕຽງເພິ່ນເອົາມາໃຫ້. ນ້ອງບອງກໍຖືມາເລີຍ. ປັນຈັ່ງໃດຄວາມຮູ້ສຶກແລກ ຢູ່ຕື່ນເຊົ້າມາປຸບ ເປັນຈັ່ງໃດ? ເອົາ ນັ່ງກໍໄດ້ ນັ່ງຫັ້ນຊິສຳພາດໜ້ອຍໜຶ່ງ. ຮະ? ເອົາ ນັ່ງ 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 ເຊີນນັ່ງ ເຊີນນັ່ງ ຄຸນຜູ້ຍິງ ຄຸນຜູ້ຍິງເຊີນນັ່ງເລີຍ. ເປັນຈັ່ງໃດ ກິນເຂົ້າກິນນ້ຳອີ່ມແລ້ວບໍ່? ອີ່ມແລ້ວ. ອີ່ມເນາະ. ກໍຄືມື້ເຊົ້ານີ້ພີ່ນ້ອງເນາະ ກະບ່າວຕູນບໍ່ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ກໍຄືມີການເຮັດພິທີ ພິທີຕອນ ບໍ່ຮູ້ຊິອະທິບາຍແນວໃດເນາະ ແບບໂຕໃຫ້ນ້ອງບອງກັບບ່າວຕູນນີ້ກິນກ້ວຍ ໂດຍສະເພາະພີ່ເອື້ອຍຂອງບ່າວຕູນໃຫ້ກິນຄົນລະທ່ອນ ແລ້ວກະຕອນນັ້ນກໍຄືສິ່ງທີ່ເຮົາ ເອີ້ນວ່າເປັນຜົວເມຍກັນແລ້ວ ຢູ່ນຳກັນ ກິນເຂົ້າກິນນ້ຳກິນນຳກັນ ປະມານນັ້ນພີ່ນ້ອງເນາະ. ຕັ້ງແຕ່ມື້ວານນີ້ແຫຼະບໍ່ໄດ້ປ່ຽນເສື້ອເນາະ. ມີຢູ່ບໍ່ເສື້ອນຸ່ງ? ປ່ຽນຢູ່. ຮະ? ມີຢູ່ບໍ່ເສື້ອນຸ່ງ? ບໍ່ມີ. ນີ້ເດ້ເສື້ອອ້າຍ ມາເລືອກນຸ່ງແມ. ນີ້ເສື້ອບ່າວຕູນກໍຫຼາຍຢູ່ ຢູ່ນີ້. ນອນບໍ່ໄດ້ກໍອົດເອົາເດີ ຍິນບໍ່? ນີ້ຫ້ອງນອນແຄບໆ ຫ້ອງນອນຄົນຈົນຊີ້ແຫຼະ. ນອນບໍ່ໄດ້ກໍອົດເອົາ. ມີຫຍັງກະສູ້ໄປນຳກັນ ແຕ່ວ່າຄັນຜົວນອນນີ້ກະປຸກ ປຸກ ປຸກ ແມ່ນ ປຸກຄືມື້ເຊົ້ານີ້ ປຸກດຶງເລີຍນະ ເອົານ້ຳຖອກໃສ່ເລີຍ ເອົານ້ຳຫົດເລີຍ ຄັນຜົວບໍ່ຍອມຕື່ນ ເຂົ້າໃຈບໍ່? ຍິນບໍ່? ເອົານ້ຳຫົດໃສ່ເລີຍ ຫົດໃສ່ຫົວເລີຍ ຕື່ນ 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 ເຊົ້າແລ້ວ ແຈ້ງແລ້ວ ໄປຫາເຮັດວຽກເຮັດງານ. ແລ້ວກະທີ່ສຳຄັນເດີ ວຽກງານນີ້ ຖ້າມື້ໃດບໍ່ໄດ້ໄປນຳບ່າວຕູນໄປຖ່າຍຄລິບ ກະຖາມຄົນທີ່ມາຢູ່ກ່ອນນັ້ນແຫຼະ ບໍ່ວ່າແຕ່ພີ່ເອື້ອຍ ເອື້ອຍໃພ້ ນ້ອງໃພ້ ແມ່ ມື້ນີ້ໄປໃສ ເຮັດຫຍັງ ອັນນີ້ເຮັດແນວໃດ ເຮັດບໍ່ເປັນກໍຖາມໝູ່ ແຕ່ແທ້ຄັນເຮົາເຮັດເປັນ ເຮົາກໍເຮັດເລີຍ ບໍ່ຖາມກໍໄດ້. ເຮັດແນວໃດກໍໄດ້ນະ ຂໍແຕ່ບໍ່ເປັນໃຫຍ່ ບໍ່ເປັນໃຫຍ່ ໝາຍຄວາມວ່າ ເພາະວ່າເຮົາມານຳຫຼັງ ໄປນຳຫຼັງ ຕົວຢ່າງຄືອ້າຍເນາະ ອ້າຍໄປຮຽນຢູ່ພຸ້ນຢູ່ນີ້ ເຮົາບໍ່ເປັນໃຫຍ່ໝູ່ກໍພໍ ຖ້າເຮົາເປັນໃຫຍ່ ເຮົາສະແດງຫຼາຍເກີນໄປ ໝູ່ກໍຊິຄຶດ ໝູ່ກໍຊິມີອະຄະຕິຕໍ່ເຮົາ ເຮົາຮູ້ ເຮົາກໍຕິຖາມແຮ່ງດີ ແຕ່ຢ່າງວ່າ ນີ້ຂ້ອຍຮູ້ແລ້ວວິທີເຮັດ ເບິ່ງ ຂ້ອຍຊິຕິຖາມຜູ້ນັ້ນກ່ອນ ນີ້ເຮັດແນວໃດ ບາງເທື່ອວິທີເຮັດຂອງເຂົາມັນດີກວ່າວິທີເຮັດຂອງເຮົາເດ້ ໂດຍ ເຂົ້າໃຈບໍ່? ຊິໄປໃສບາດນີ້? ຊິນອນແມ່ນບໍ່? ຢູ່ນີ້ແຫຼະ. ໄດ້ໂທຫາພໍ່ແມ່ຢູ່ບໍ່? ຮະ? ບໍ່. ຍັງບໍ່ທັນໄດ້ໂທຫາບໍ່? ໂທຫາແມ່ ເພິ່ນຄິດຮອດ. ບໍ່ມີໂທລະສັບນະ. ອ້າວ ໂທລະສັບເຈົ້າເດ? ບໍ່ ໂທລະສັບພໍ່ແມ່. ເພິ່ນໄປຫຼິ້ນບໍ່ເປັນ. ອ້າວ ບໍ່ໄດ້ປະໄວ້ບໍ່ໂທລະສັບ? ຫຼິ້ນບໍ່ເປັນ. ຖາມແລ້ວ. ກໍໂທຫາພີ່ນ້ອງ ບອກພີ່ນ້ອງໄປຫາ ຄັນຄິດຮອດວ່າຊັ້ນ. ເອີຍ ສ່ຳນີ້ກໍຈັກໜ້ອຍກໍໄດ້ລົງໄປຫາລະ ມື້ອື່ນມື້ຮື ຫຼັງຈາກວຽກແລ້ວກໍໄປທຸກມື້ກໍໄດ້ ບາດນີ້ຂີ່ລົດໄປເຊົ້າແລງໄປຫາແມ່. ບໍ່ຄະລຳບໍ່? ບໍ່ ແລ້ວນ້ອງບໍ່ຕ້ອງເປັນຫ່ວງເດີ ພໍ່ແມ່ຂອງເຈົ້າສ່ຳພໍ່ແມ່ຂອງຂ້ອຍນັ້ນແຫຼະ ແລະ ພໍ່ແມ່ຂ້ອຍກໍສ່ຳພໍ່ແມ່ເຈົ້າ. ໂດຍ. ຄິດແບບນັ້ນກໍພໍ. ແລະ ທີ່ສຳຄັນເດີ ເວລາແມ່ຂ້ອຍເວົ້າອີ່ຫຍັງນະ ບໍ່ຕ້ອງຖືສາຫຼາຍ ຄືເວົ້າຫັ້ນແຫຼະ ແມ່ເລີ່ມເຖົ້າ ເລີ່ມເວົ້າອີ່ຫຍັງກໍບໍ່ຄ່ອຍຄິດ. ມີຫຍັງທີ່ເຮົາຄອຍສອນ ພໍຮູ້ວິທີໃນການສອນ ເພິ່ນກໍສອນເລີຍ ອ້າຍບໍ່ວ່າດອກ ເພາະວ່າຍອມຮັບວ່າແມ່ກໍບໍ່ໄດ້ຮູ້ຫຍັງດອກ ປະມານນັ້ນ. ແຕ່ເວລາລາວເວົ້າຫຍັງກໍບໍ່ຕ້ອງໄປຖືສາ ບໍ່ຕ້ອງໄປຖືສາ ເພາະວ່າຜູ້ເຖົ້າເດ້ ເຂົາຈະເວົ້າເລີຍ ບໍ່ໄດ້ຄິດຫຍັງ ຜູ້ເຖົ້າເດ້ ບໍ່ຕ້ອງຖືສາ. ໂດຍ. ໂອເຄ ປະມານນັ້ນແຫຼະ. ໄປພີ່ນ້ອງ ພາໄປເບິ່ງວ່າມື້ນີ້ເຮັດຫຍັງແດ່ພີ່ນ້ອງເອີຍ ຢູ່ເຮືອນຢູ່ຊານເຮັດຫຍັງແດ່ມື້ນີ້. ກະປະມານນີ້ແຫຼະ ໃຫ້ນ້ອງບອງເພິ່ນມັດມ້ຽນເຄື່ອງຂອງອັນນີ້ແຫຼະ ເພາະວ່ານ້ອງຊາຍກໍຍັງບໍ່ທັນໄດ້ມາ ເພາະວ່າເຄື່ອງກັບນ້ອງຊາຍກະມ້ຽນນຳກັນຢູ່ນີ້. ດຽວຈັກໜ້ອຍນ້ອງເພິ່ນມາ ແລ້ວກໍໃຫ້ນ້ອງເພິ່ນແຍກເອົາເຄື່ອງນ້ອງເພິ່ນໂຕໃດແດ່ ແລ້ວກໍຫຼັງຈາກນັ້ນຈຶ່ງເອົາເຄື່ອງນ້ອງບອງໄປໄວ້ໃນຕູ້ ໄວ້ນຳກັນ ເພາະວ່ານ້ອງເພິ່ນໄປໂຮງຮຽນພີ່ນ້ອງເອີຍ ນ້ອງຊາຍບ່າວຕູນໄປໂຮງຮຽນ ນ້ອຍເພິ່ນບໍ່ໄດ້ມາ. ນີ້ ໄປ ນ້ອງຢູ່ນີ້ກໍໄດ້ເດີ ເບິ່ງເຄື່ອງຂອງ ຫຼືວ່າຄັນນ້ອງເມື່ອຍກໍນອນພັກຜ່ອນກໍໄດ້. ມາໃໝ່ ດຽວຈັກໜ້ອຍມີຫຍັງລະຊິເອີ້ນ ຍິນບໍ່? ໄປພີ່ນ້ອງເອີຍ ໄປເບິ່ງນີ້ແຫຼະ ນີ້ ກໍຄືມີການ ອ້າວ ເອົ້າ ມີການແກ່ຮີດພີ່ນ້ອງເອີຍ ແກ່ຮີດ ເຮັດຮີດເຮັດຄອງຢູ່ເຮືອນຢູ່ຊານນັ້ນແຫຼະ ກິນເປັດກິນໄກ່ ກໍຢ່າງທີ່ບ່າວຕູນບອກຫັ້ນແຫຼະ ມີແບະ ມື້ນັ້ນມີແບະມີໝູ. ດຽວຊິພາໄປເບິ່ງຢູ່ລຸ່ມເລີຍພີ່ນ້ອງ ໄປ. ເອົາ ພີ່ນ້ອງເອີຍ ນີ້ສະບາຍດີເດີ. ສະບາຍດີ. ເຮັດຫຍັງ? ກຳລັງເບິ່ງຂ່າວສົງຄາມນະ. ໂອ້ ມັກສົງຄາມບໍ່? ມັກບໍ່ສົງຄາມ? ກຳລັງດັງນະ. ກໍຄືເບິ່ງສົງຄາມສະຫະລັດກັບອີຣານ. ໂອເຄ. ສົງຄາມການເມືອງພີ່ນ້ອງ ເຮົາບໍ່ຄ່ອຍຮູ້ປານໃດ ບໍ່ກ້າຫຍຸ້ງພີ່ນ້ອງເອີຍ. ນີ້ ນີ້ພີ່ນ້ອງເອີຍ ອູ້ ຢ່າດຣາມາເດີພີ່ນ້ອງເດີ ວ່າເປັນຫຍັງຕ້ອງເຮັດກິນຢູ່ນີ້ ເພາະວ່ານີ້ຄືຮີດຄອງ ກໍເຮົາບໍ່ສາມາດເຮັດກິນຢູ່ເຮືອນຢູ່ຊານພີ່ນ້ອງ ຕ້ອງໄດ້ເຮັດກິນຢູ່ນີ້ແຫຼະ ຢູ່ພື້ນດິນໜ້າດິນນີ້ເລີຍ ນີ້. ດຽວຊິຖາມທາງອາວ ແລະວ່າພໍ່ ອັນນີ້ຢູ່ຂັ້ນຕອນໃດແດ່ແລ້ວນີ້? ສະບາຍດີພໍ່. ສະບາຍດີ. ສະບາຍດີງາມເດີນົບ. ບໍ່ ໂດຍ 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 ສະບາຍດີ. ໂອເຄ ສະບາຍດີ. ບໍ່ແມ່ນເຄ. ອໍ ຈັ່ງໃດ? ນັ່ງ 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 ນັ່ງ. ອ້າວ ຊິຖາມພໍ່ເດີ ຢ້ານວ່າພໍ່ແມ່ພີ່ນ້ອງເພິ່ນບໍ່ຮູ້ຫັ້ນນະວ່າ ໂດຍ. ການເຮັດກິນເຮັດຢາກ ການເຮັດກິນເຮັດຢາກໃນຄັ້ງນີ້ເປັນແນວໃດ ແລ້ວກະເຂົາເອີ້ນວ່າໃນຂັ້ນຕອນຫຍັງ ເພື່ອຫຍັງເນາະ ຊິຖາມເດີ. ອັນດັບແລກຄື ຢ້ານພໍ່ແມ່ພີ່ນ້ອງເພິ່ນຊິເວົ້າວ່າເປັນຫຍັງເຮັດກິນເຮັດຢາກ ຄືເຮັດກິນຢູ່ຂີ້ດິນຈັ່ງຊີ້ ມັນສົກກະປົກ ຈັ່ງຊີ້ນະ ເພິ່ນຊິວ່າ ຢ້ານວ່າດອກ ໃຫ້ພໍ່ອະທິບາຍ ເປັນຫຍັງຕ້ອງເຮັດກິນຢູ່ຂີ້ດິນ? ເປັນຫຍັງຄືບໍ່ເຮັດກິນຢູ່ເທິງເຮືອນເລີຍ? ທາງເຮົານີ້ກະລຳ ບໍ່ໄດ້ເອົາຂຶ້ນເຮືອນ ກະລຳເນາະ. ແນວແປງເຮັດຄອງ ນັ້ນ ຄັນວ່າແນວອື່ນນີ້ເອົາຂຶ້ນໄດ້ ຫາກແກ່ເຮັດນີ້ກະລຳ. ອັນນີ້ຖືວ່າ ເຂົາເອີ້ນວ່າເຮັດຫຍັງອັນນີ້? ແກ່ຮີດຄອງ ແກ່ຮີດຄອງເນາະ. ຍ້ອນບ່າວສາວ ແກ່ຮີດຄອງບ່າວສາວ. ອໍ ນັ້ນແຫຼະ. ຢູ່ໃນຂັ້ນຕອນໃນການແກ່ຮີດ ແກ່ຮີດແລ້ວເນາະນີ້ເນາະ. ເນາະ ໂອ້ ແຕ່ວ່າຫຼັງຈາກອັນນີ້ແລ້ວເຮັດແນວໃດຕໍ່ບັດນີ້? ຄັນແລ້ວນີ້ກໍຕໍ່ໃໝ່ ຕໍ່ແນວໃດອີກ? ກິນດອງນັ້ນແຫຼະ. ໂອ້ ກິນດອງເລີຍ. ກັບບ້ານນາຫັງ. ວັນທີ 8 ຫັ້ນ. ວັນທີ 8 ເທີ. ແລ້ວພໍ່ຄິດວ່າພໍ່ຊິຊ່ອຍລູກປະມານຈັກຕື້? ຂ້ອຍກໍບໍ່ຈັກເດ້ ສ່ຳນັ້ນນັ້ນ ໃຜຊິຈັກເງິນຄຳມັນ. ເອົາ ພໍ່ບໍ່ຄິດຊິຊ່ອຍບໍ່ ລູກຕົວເອງຫັ້ນ ເອົາລູກເອົາເມຍນີ້? ພໍ່ຊິຊ່ອຍກໍບໍ່ຫຼາຍປານໃດນະ. ຈັກຕື້? 4-5 ຕື້ຂຶ້ນແມ່. ຂ້ອຍຄວາຍຕົວໜຶ່ງລະໃຫ້. ຄວາຍຕົວໜຶ່ງເນາະ. ເວົ້າໃນຄລິບເດີ ວ່າຄວາຍຕົວໜຶ່ງ. ຂອງພໍ່ດ້ວຍ ຂອງອາວຊ່ວຍ ໜຶ່ງໂຕຄວາຍແຫຼະ. ອໍ ພໍ່ຊ່ວຍໄດ້ໜຶ່ງໂຕຄວາຍ. ໂອເຄ ເອົາ ຂອບອົກຂອບໃຈຫຼາຍໆເດີພໍ່ເດີ. ກິນເຂົ້າກິນນ້ຳແລ້ວບໍ່? ຍັງບໍ່ທັນແລ້ວ ເຂົາເຮັດຂອງກິນຂອງຢາກ ຍັງບໍ່ທັນແລ້ວເນາະ. ນີ້ ກິນແບ້ ກິນແບ້ມື້ນີ້ເນາະ. ກິນແບ້ ອັນນີ້ແບບຈຳເປັນ ຈຳເປັນ ເຮົາຫຼີກລ່ຽງບໍ່ໄດ້ ຕ້ອງໄດ້ມີການຂ້າການຫຍັງ. ເອົ້າ ແລ້ວກໍຊິຖາມນີ້ ຍັງ ຄືໄກ່ຈັ່ງຊີ້ເດ້ ເຮັດຫຍັງໄກ່? ໄກ່ນີ້ເພື່ອໃຫ້ພີ່ນ້ອງ ທັງພີ່ນ້ອງຍິງຊາຍ. ເປັນຫຍັງຄືຕ້ອງໃຫ້ອັນຕົວນີ້? ໃຫ້ ໜ້າທີ່ເຮົາໃຫ້ເດ້. ຄັນບໍ່ໃຫ້ນີ້ບໍ່ແລ້ວເນາະ. ຄັນບໍ່ໃຫ້ນີ້ບໍ່ແລ້ວ ເຂົາບໍ່ມາຢູ່ນີ້. ບໍ່ສາມາດມາຮ່ວມງານໄດ້. ເຮົາຕ້ອງໄປຍິນຍອມ ເອົາໄກ່ໄປຍິນຍອມເພິ່ນ. ເຮົາກໍຍິນຂໍນຳພີ່ນ້ອງທັງເອື້ອຍທັງນ້ອງຫັ້ນແຫຼະ. ເນາະ ກໍຄືອັນນີ້ແມ່ນອ້າວ ພີ່ນ້ອງເອີຍ ຜູ້ທີ່ພໍທີ່ຮູ້ຮີດ ຮີດຄອງ. ແຕ່ກີ້ນີ້ມັນຈະເປັນພໍ່ບ່າວຕູນ ຮູ້ຮີດຄອງ ແລ້ວກໍພໍ່ບ່າວຕູນເສຍ ເພິ່ນສືບທອດ ຫຼືວ່າສືບຕໍ່. ສືບ ຄອຍສືບວ່າພໍ່ຕູນນັ້ນແຫຼະສືບຕໍ່. ແມ່ນ ເຖິງແມ່ນວ່າ ຄອຍບອກຄອຍສອນເຮັດຮີດຄອງຫັ້ນ. ແມ່ນ ເຖິງແມ່ນວ່າໜ້າຕາແບບນີ້ ແຕ່ວ່າທາງພວກເຮົາກໍດ້ວຍຄວາມເຄົາລົບ ແລະ ນັບຖືເພິ່ນເດ້ພີ່ນ້ອງເອີຍ. ເພາະວ່າລຸ້ນພໍ່ເຮົາມີແຕ່ເພິ່ນນັ້ນແຫຼະ ເຫຼືອຄົນດຽວ ລຸ້ນພໍ່ເຮົາ. ອັນນີ້ຄືອ້າຍກົກ ອ້າຍກົກຫັ້ນແຫຼະ ອ້າຍກົກ ແຕ່ວ່າພໍ່ເພິ່ນນະລູກກາງເນາະ. ພໍ່ເພິ່ນລູກກາງ ແຕ່ວ່າສຳລັບຜູ້ຊາຍເຮົາແມ່ນເພິ່ນອ້າຍກົກ. ຫຼັງຈາກພໍ່ບ່າວຕູນແລ້ວ ແລ້ວກໍອ້າຍ ພໍ່ຂອງອ້າຍຜູ້ນີ້ ແລ້ວກໍຈຶ່ງ ອັນນີ້ລູກຫຼ້າຂອງສຳລັບຜູ້ຊາຍເນາະ. ແລ້ວມີນ້ອງສາວ ນ້ອງສາວກັບເອື້ອຍ. ນ້ອງສາວຫັ້ນ ນ້ອງສາວ ສອງຄົນ. ແມ່ນ ນ້ອງສາວ ຂອງເຮົາຫັ້ນສອງຄົນ. ແມ່ນບໍ່ ນ້ອງສາວຢູ່ລຸ່ມຫັ້ນ? ຄົນໜຶ່ງທີ່ຢູ່ຫັ້ນ ແລ້ວກໍເອື້ອຍ. ນ້ອງຫັ້ນໜຶ່ງ ເອື້ອຍຫັ້ນໜຶ່ງ. ນ້ອງຫັ້ນໜຶ່ງ ເອື້ອຍໜຶ່ງ ທີ່ເປັນແມ່ດຽວ. ແມ່ດຽວພໍ່ດຽວ. ກໍຄືຈັ່ງຊີ້ພີ່ນ້ອງເນາະ ທາງພໍ່ບ່າວຕູນນີ້ກໍຄືແຕ່ກີ້ລາວ ທາງພໍ່ເພິ່ນ ແລ້ວກໍພໍ່ບ່າວຕູນ. ບ່າວຕູນຫັ້ນກໍລູກ ພໍ່ດຽວ ແມ່ຕ່າງ. ອັນນັ້ນ ເພາະວ່າປູ່ຂອງບ່າວຕູນນີ້ມີເມຍສອງຄົນ ປະມານນັ້ນ. ໂອເຄ ຈັ່ງຊັ້ນແລ້ວເດີພໍ່ເດີ. ໂອເຄ ຂອບອົກຂອບໃຈຫຼາຍໆ ມີແຕ່ຖ້າກິນນຳລູກນຳເຕົ້າ ເພິ່ນເຮັດຫຍັງກິນ. ໂອເຄ ເອົາ ມາໃໝ່ ນັ່ງຢູ່ຫັ້ນແຫຼະ ບໍ່ຕ້ອງເລາະເດີ ເມື່ອຍ. ຄັນວ່າບໍ່ເລາະກໍບໍ່ແລ້ວເດີ. ກໍນັ່ງເບິ່ງ ແລ້ວກໍຕົວໃດລູກຫຼານຖາມກໍບອກ ຕົວໃດລູກຫຼານບໍ່ຮູ້. ນີ້ ນີ້ກິນຢູ່ນີ້. ອັນນີ້ກໍຄືພໍ່ເຖົ້າຂອງ ພໍ່ເຖົ້າຄືກັນນັ້ນແຫຼະ ບ່າວຕູນກໍຖືກເອີ້ນພໍ່ເຖົ້າ ເພາະວ່າພໍ່ເຖົ້າຂອງອ້າຍ ເດ້ລູກສາວເພິ່ນຢູ່ເທິງ ກໍຄືເອື້ອຍໄພ ເອື້ອຍກົກ. ອັນນີ້ລູກໃພ້ຂອງພໍ່ເຖົ້າເພິ່ນ ນະ ງາມເດ້. ງາມຢູ່. ງາມຫຼໍ່ເດ້. ມາເຍົາ. ສຳລັບນີ້ແມ່ນອ້າຍເຄີຍ ອ້າຍເຄີຍມາໃສ່ ນັກກິນເບຍບໍ່ມາບໍ່ ບໍ່ ຮະ ກໍບໍ່ໄຫວ ບໍ່ມາ. ລົງໄປເອົາ ນີ້ແຫຼະ ເພິ່ນຊິລົງໄປເອົາຈັກໜ້ອຍ. ອັນນີ້ແມ່ນອ້າຍເຄີຍ ອ້າຍເຄີຍຜູ້ທີສອງ ຜູ້ທີໜຶ່ງນີ້ຍັງບໍ່ມາ. ນີ້ອ້າຍກົກ ເປົ້າ ລ້ານກໍບໍ່ມາ. ຄືດາລາໄທພວກນີ້ພີ່ນ້ອງເອີຍ ເບິ່ງເດີນີ້ ຄືດາລາໄທ ຢູ່ສະຫະລັດ ຄືດາລາໄທພຸ້ນ ຖືກເລກ ຖືກເລກ ຖືກເລກເປັນໄຂ້ເລີຍ ຖືກເລກຫົກໂຕເປັນໄຂ້ເລີຍ ຄືດາລາໄທນີ້ ກໍກິນຢູ່ປະມານນີ້ ແຕ່ວ່າຍາດຕິພີ່ນ້ອງ ພີ່ນ້ອງ ຍາດຕິພີ່ນ້ອງກໍຜູ້ໃດມາໄດ້ກໍມາກິນ ຄັນບໍ່ຕິບໍ່ຕຽນພີ່ນ້ອງເນາະ ຜູ້ໃດມາບໍ່ໄດ້ກໍທາງເຮົາກໍບໍ່ໄດ້ຈຳກັດພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ສຳລັບຄລິບນີ້ບ່າວຕູນກໍປະມານນີ້ ໄດ້ມາແຈ້ງພີ່ແຈ້ງນ້ອງ ແຈ້ງພໍ່ແຈ້ງແມ່ ກໍເປັນຫຍັງ ແລ້ວກໍມື້ນີ້ເຮັດຫຍັງແດ່ ກໍຄືຢ່າງທີ່ບ່າວຕູນໄດ້ເວົ້າຫັ້ນແຫຼະ ຢ່າງທີ່ພໍ່ເວົ້າເມື່ອກີ້ນີ້ ກໍຄືຢູ່ໃນຂັ້ນຕອນແກ້ຮີດແກ້ຄອງ ແລ້ວກໍເປັນຫຍັງຕ້ອງກິນເຂົ້າຢູ່ນີ້ ຢ່າຕ້ອງດຣາມາເດີພີ່ນ້ອງເດີ ເພາະວ່າອັນນີ້ຄືຄວາມເຊື່ອຖື ເຮົາບໍ່ສາມາດກິນຢູ່ເຮືອນຢູ່ຊານໄດ້. ຫຼັງຈາກອັນນີ້ແລ້ວ ເຮົາຈະສາມາດກິນຢູ່ເຮືອນໄດ້ ເຮັດກິນເຮັດຢາຢູ່ເຮືອນຫັ້ນນະ. ໂອເຄພີ່ນ້ອງ ກໍສຳລັບຄລິບນີ້ຊິໄດ້ຈົບຄລິບພຽງເທົ່ານີ້ກ່ອນ. ກ່ອນອື່ນໝົດກໍຂໍຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລະ ເອັຟຊີທຸກທ່ານ ທີ່ຕິດຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງເດີ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນ ແລ້ວກໍຢ່າລືມຕິດຕາມທາງ ທາງບ່າວຕູນ ໃນການເຄື່ອນໄຫວຂອງບ່າວຕູນມີຫຍັງແດ່ ຢ່າລືມຕິດຕາມຕໍ່ໄປເລື້ອຍໆ ພີ່ນ້ອງເນາະ ແລ້ວກະທີມງານເບິດສູ່ຄົນສູ່ຄົນ. ໄປ ເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເດີ. ໄປ ເຈີກັນໃນຄລິບຕໍ່ໄປ.